ທ່ານຜູ້ຊົມ, ຍິນດີຕ້ອນຮັບທຸກໆທ່ານເຂົ້າສູ່ລາຍການ ຊຸມຊຸມວາໄຣຕີ ເຢ້ ພົບກັນເປັນປະຈຳເຊັ່ນເກົ່າເຊັ່ນເຄີຍທຸກວັນອາທິດເວລາ 18 ໂມງ 00 ເຖິງ 18 ໂມງ 30 ທີ່ໂທລະພາບລາວສາ ພົບກັນກັບຂ້າພະເຈົ້າ ຕິ່ງຄຳ ອອນແສງເພັນ ຫຼືວ່າຕິ່ງ ພ້ອມດ້ວຍ ຂ້າພະເຈົ້າ ສຸພະພອນ ພົງສີດາ ຫຼືວ່າແຮັບປີ້. ເຊິ່ງວ່າມື້ນີ້ແຂກຮັບເຊີນຂອງພວກເຮົາສຸດພິເສດກັນເລີຍ, ເຊິ່ງວ່າເພິ່ນໄດ້ເປັນຕົວແທນປະເທດລາວ ໄປສ້າງຊື່ສຽງໃຫ້ປະເທດລາວຢູ່ທີ່ປະເທດໂປແລນນັ້ນເອງ. ຖືກຕ້ອງ, ເຊິ່ງວ່າເພິ່ນເປັນຜູ້ນີ້ຈະເປັນຄົນທີ່ຫຼາກຫຼາຍຄວາມສາມາດ. ແມ່ນແລ້ວ. ແຕ່ເຮົາຈະບໍ່ບອກຊື່ວ່າເປັນຜູ້ໃດ. ເອົາເປັນວ່າຕອນນີ້ເຮົາໄປພົບກັນເລີຍ. ສະບາຍດີເອື້ອຍຍຸ້ຍ. ສະບາຍດີ. ສະບາຍດີ. ແນະນຳໂຕກັບທ່ານຜູ້ຊົມກັນຈັກໜ້ອຍໜຶ່ງ. ສະບາຍດີເນາະ, ຍຸ້ຍເອງ, ຍຸ້ຍ ສັນທະນີ ໄຊມະນີວັນ, Miss Supranational Laos 2018 ເຈົ້າ. ວ້າວ. ເຢ້ ເອຟເຟັກ ເອຟເຟັກ. ມື້ນີ້ແຂກຮັບເຊີນຂອງພວກເຮົາສຸດພິເສດກັນເລີຍ, ຍ່າງເຂົ້າມາໃນຕອນນີ້ ເຮົາສອງຄົນດັບເລີຍ. ດັບ ປານວ່າ ປິດໄຟເລີຍ. ປິດໄຟ. ແມ່ນ. ຄືອໍຣາຂອງເພິ່ນເນາະ ສົມກັບເປັນ Miss Supranational ແລ້ວກະເປັນຕົວແທນຈາກປະເທດລາວເຮົາ ແມ່ນແລ້ວ ໄປປະກວດຕໍ່ທີ່ປະເທດໂປແລນ. ແມ່ນແລ້ວເນາະ. ເຊິ່ງວ່າມື້ນີ້ເອງເນາະ ເຮົາຈະມາເຈາະເລິກກ່ຽວກັບເລື່ອງລາວຂອງເອື້ອຍຍຸ້ຍ ຕັ້ງແຕ່ກ່ອນທີ່ເອື້ອຍຍຸ້ຍຈະມາປະກວດຢູ່ເວທີນີ້ ແລ້ວກະໃນການເກັບໂຕຢູ່ທີ່ປະເທດໂປແລນເປັນແນວໃດ. ມື້ນີ້ເຮົາຈະມາເຈາະເລິກໃຫ້ທ່ານຜູ້ຊົມໄດ້ຮັບຊົມກັນນັ້ນເອງ. ແມ່ນແລ້ວ. ແຕ່ກ່ອນອື່ນຂໍຖາມຄວາມຮູ້ສຶກຂອງເອື້ອຍຍຸ້ຍຈັກໜ້ອຍໜຶ່ງວ່າ ຄວາມຮູ້ສຶກ ຄວາມຮູ້ສຶກ ແມ່ນແລ້ວ. ຕື່ນເຕັ້ນ ຕື່ນເຕັ້ນ ຢູ່ໃກ້ຄົນງາມບໍ່ໄດ້. ແມ່ນ ປາກມັນຈະພັນກັນໜ້ອຍໜຶ່ງ. ແມ່ນ. ຖາມຄວາມຮູ້ສຶກ ໂດຍ ວິນາທີທີ່ມົງລົງຫົວ ຮຶບ ຮູ້ສຶກແນວໃດເດ ເຮົາໄດ້ຮັບຕຳແໜ່ງ Miss Supranational Laos? ຕື່ນເຕັ້ນ ແບບ ເຮີ້ຍ ຄວາມຝັນທີ່ເຮົາຝັນມາຕະຫຼອດອາຍຸ 25 ປີ 26 ປີ ທີ່ເຮົາຕັ້ງແຕ່ເກີດມາ ທີ່ເຮົາຈຳຄວາມໄດ້ເນາະ. ໂອ້ ເນັ້ນສຽງເກີດ. ກໍແບບວ່າ ໃນທີ່ສຸດ ສິ່ງທຸກຢ່າງທີ່ເຮົາພະຍາຍາມມາ ບໍ່ແມ່ນເຮົາມາພະຍາຍາມກ່ອນແຄ່ຈະມາປະກວດ 2-3 ເດືອນ, ເຮົາພະຍາຍາມຕາມຄວາມຝັນ, ເຮົາພະຍາຍາມພັດທະນາຕົວເອງໃນທຸກໆດ້ານ. ເຈົ້າ. ບໍ່ວ່າຈະເປັນຄວາມຮູ້, ບຸກຄະລິກກະພາບ, ສ້າງໂປຣໄຟລ໌ຂອງຕົວເອງມາ ໃຫ້ປູໂປຣໄຟລ໌ມາໃຫ້ເຮົາກ້າວມາສູ່ຈຸດນີ້ ມັນກໍບໍ່ແມ່ນເລື່ອງງ່າຍ. ກໍຮູ້ສຶກວ່າໃນສິ່ງທີ່ເຮົາພະຍາຍາມບຸກບືນຝ່າຟັນມາ ມັນກະສຳເລັດຜົນ. ເຈົ້າ. ດີໃຈ ປາບປຶ້ມ ແລ້ວກະຫຼັງຈາກນັ້ນໄດ້ມາກໍຮູ້ສຶກກົດດັນໜ້ອຍໜຶ່ງ ເພາະວ່າມັນເປັນປີທຳອິດທີ່ປະເທດລາວໄດ້ໄປຮ່ວມໃນເວທີສາກົນທີ່ແບບ ເຈົ້າ ເປັນແບບສົມບູນແບບໃນການປະຕິບັດໜ້າທີ່ ກໍເລີຍຮູ້ສຶກວ່າປີທຳອິດເຮົາຕ້ອງເຮັດຫຍັງໃຫ້ມັນ ຢ່າງໜ້ອຍກໍຕ້ອງມີລາງວັນຫຍັງກັບມາ ເພາະວ່າ ເຈົ້າ ມັນເປັນການເປີດປະຫວັດສາດໜ້າໃໝ່ຂອງເຮົາ. ເພາະວ່າຢ່າງໜຶ່ງເປັນປີນີ້ ປີເພິ່ນກໍ 2018 ເນາະ ກໍເປັນຄົບຮອບ 10 ປີຂອງເວທີນີ້. ເຈົ້າ. ເພິ່ນກໍມີຄວາມອະລັງການຫຼາຍໆແບບ ເຮົາກໍເລີຍວ່າ ສິ່ງທີ່ເຮົາຮຽນມາມັນຍັງບໍ່ພໍ ສະນັ້ນເຮົາຕ້ອງຝຶກໃຫ້ໜັກກວ່າເກົ່າ ເຈົ້າ ຫຼາຍໆດ້ານເລີຍ. ໂດຍ ແລ້ວໃນຖານະທີ່ເອື້ອຍຍຸ້ຍເປັນໂຕແທນປະເທດລາວຄົນທຳອິດໃນການໄປປະກວດລະດັບແບບສາກົນແບບນີ້ ເອື້ອຍຍຸ້ຍມີຄວາມກົດດັນບໍ່? ແມ່ນ ກົດດັນຫຼາຍ ເພາະວ່າເປັນປີທຳອິດຂອງ Miss Supra ລາວ ເຈົ້າ ລາວທີ່ລາວເຂົ້າຮ່ວມເນາະ. ໂດຍ ກະທີ່ແບບກົດດັນກໍເພາະວ່າ ຊິວ່າຈັ່ງໃດກໍ ປະເທດລາວເຮົານີ້ ເວົ້າງ່າຍໆກໍຄືຍັງມີຫຼາຍໆປະເທດທີ່ເພິ່ນຍັງບໍ່ຮັບຮູ້ ບໍ່ທັນເປີດກວ້າງເທື່ອ. ເຈົ້າ. ສະນັ້ນ ອຸປະສັກໜຶ່ງທີ່ເຮົາໄປຄືການຄອນເນັກ ຕິດຕໍ່ພົວພັນກັບກອງປະກວດ. ໂດຍ ຍຸ້ຍກໍໄດ້ພົວພັນດ້ວຍຕົວເອງ. ເຈົ້າ. ແລ້ວກະການທີ່ຈະເອົາຫຍັງໄປປະກວດແດ່ ມີຫຍັງແດ່ ເພາະວ່າເຮົາບໍ່ມີລຸ້ນເອື້ອຍມາເລີຍ ເຮົາບໍ່ມີໃຜທີ່ຈະມາບອກເຮົາວ່າ ຍຸ້ຍຕ້ອງກຽມແບບນີ້ເດີ ຍຸ້ຍຕ້ອງເອົາແບບນີ້ມາເດີ ຍຸ້ຍຕ້ອງຫຍັງ ຄືເຮົາພະຍາຍາມຕິດຕໍ່ໄປຫາກອງປະກວດວ່າເຮົາຕ້ອງກຽມຫຍັງແດ່ ຢ່າງເຊັ່ນວ່າ ມັນຈະມີການແຂ່ງຂັນຈັກແບບ ຈັກ ເຈົ້າ fast track ມີຈັກຮອບ ຕ້ອງກຽມຊຸດນຸ່ງ ຊຸດທີ່ຈະໃສ່ໃນກອງປະກວດ ຄືເທິງເວທີແບບໃດ ຊ່ວງເຮັດກິດຈະກຳແບບໃດແດ່ ເຈົ້າ ແລະກິດຈະກຳເພິ່ນຕ້ອງການແບບໃດ ແລະເຮົາຕ້ອງຊອກຮູ້ວ່າເວທີ Miss Supranational ນີ້ເພິ່ນຕ້ອງການແມ່ຍິງແບບໃດ ບຸກຄະລິກແບບໃດ ແລະເພິ່ນຕ້ອງການທີ່ຈະເນັ້ນ present ກ່ຽວກັບອີ່ຫຍັງ ຈຸດປະສົງເປົ້າໝາຍຂອງກອງປະກວດແມ່ນເພິ່ນຕ້ອງການຢາກໄດ້ຄົນໄປຮ່ວມວຽກກັບເພິ່ນແບບໃດ. ເຈົ້າ. ໂດຍ ແລ້ວກະເຮົາເອງຈະນຳເອົາຄວາມເປັນລາວຂອງເຮົາ ບໍ່ວ່າຈະເປັນມາລະຍາດຂອງແມ່ຍິງລາວເນາະ ທຳນົບທຳນຽມ ຄຳເວົ້າ ພາສາ ການນົບໄຫວ້ສະບາຍດີ ເອົາໄປໃຫ້ຕ່າງຊາດເພິ່ນໄດ້ເຫັນ. ເຈົ້າ. ໂດຍ ເຫັນ ແລະໃຫ້ເພິ່ນເກີດຄວາມປະທັບໃຈນຳເຮົາ ດ້ວຍວິທີການແບບໃດ present ແບບໃດ ແລະອີກຢ່າງໜຶ່ງກໍຄືການໃຊ້ພາສາ ເພາະວ່າແຕ່ກີ້ຍຸ້ຍເປັນແອເນາະ ແຕ່ວ່າກໍບໍ່ໄດ້ເຮັດຫຍັງມາ 2-3 ປີ ກໍບໍ່ຄ່ອຍໄດ້ໃຊ້ ແລ້ວກໍຮູ້ສຶກວ່າ ເອະ ເຮົາຕ້ອງມາຂັດສະໜິມ ຕ້ອງໄດ້ມາ ແມ່ນ ແມ່ນ ກໍວ່າຍ້ອມໃໝ່ ແມ່ນ ຂັດເກົາໃໝ່ໃຫ້ມັນເຫຼື້ອມ ຂັດເກົາໃໝ່ ແລ້ວກໍຫຼາຍໆຢ່າງກໍຄື ເຮົາມີເວລາກຽມໂຕໜ້ອຍ ເຈົ້າ ເພາະວ່າຫຼັງຈາກປະກວດໄດ້ຕຳແໜ່ງມາເປັນຊ່ວງເດືອນ 9 ເນາະ ເດືອນ 9 ຂອງປີ 2018 ລະ ເດືອນ 11 ເຮົາໄປປະກວດແລ້ວ ເວລາກຽມໂຕບໍ່ຮອດ 2 ເດືອນຊ້ຳ. ເຈົ້າ ໂອ້ ຖືວ່າເວລາກຽມ ຕົວ ຖືວ່າສັ້ນ ເຮົາຄ່ອນຂ້າງໜ້ອຍ ສັ້ນແຮງ ແມ່ນ ເຮົາຕ້ອງລົດຫຸ່ນ ອອກກຳລັງກາຍ ກຽມສຸຂະພາບ ເພາະວ່າທີ່ເຮົາໄປປະເທດໂປແລນໃນຊ່ວງເດືອນ 11 12 ແມ່ນ ເຈົ້າ ຊ່ວງວິນເຕີ ໜາວ ອາກາດໜາວຈົນແບບຕິດລົບ ຫິມະຕົກຂາວແບບເຕັມທີ່ເລີຍ. ໂອ້ໂຫ ແລ້ວ ແມ່ນ ພາຍໃນໄລຍະເວລາ 2 ເດືອນ ມີການກຽມພ້ອມອີ່ຫຍັງແດ່? ເລີ່ມຕົ້ນທຳອິດເລີຍ ຫຼັງຈາກໄດ້ມົງກຸດມາ ມື້ທີສອງ ຕື່ນມານອນແຄ່ 2 ຊົ່ວໂມງ ເຮົາຕ້ອງໄປຖ່າຍຮູບ ຕ້ອງໄປໂປຣໂມດ ຕ້ອງໄປຂອບໃຈສະປອນເຊີ. ໃນຊ່ວງນັ້ນໃຊ້ເວລາປະມານ 2 ອາທິດກວ່າຈະຈົບ. ໂອ້ ກວ່າຈະຈົບໃນການຂອບໃຈສະປອນເຊີຕ່າງໆ ເຈົ້າ ໃນການພຣີເຊັນລະ ແຮງເວລາເຮົາແຮງຕັດລົງອີກ ເຈົ້າ ກໍເຫຼືອແຕ່ເດືອນປາຍໜ້ອຍໆໜຶ່ງ. ໂອ້ ເຮັດຈັ່ງໃດເນາະ ກໍຫຼັງຊ່ວງທີ່ປະກວດເນາະ ຊ່ວງທີ່ຍຸ້ຍປະກວດຢູ່ທີ່ປະເທດລາວ ໂດຍ ຍຸ້ຍກໍກິນແບບເຕັມທີ່ ກໍແບບ ໂອ້ຍ ເຮົາກໍແບບ ເຮົາເມື່ອຍເນາະ ໃນການເຮັດກິດຈະກຳ. ແລ້ວບັດນີ້ເຮົາໃຊ້ເວລາແຄ່ພຽງເດືອນດຽວໃນການຫຼຸດຫຸ່ນ ລົດນ້ຳໜັກ ເພື່ອຈະໃສ່ຊຸດບິກິນີເທິງເວທີ ແລ້ວ ເຈົ້າ ເຮົາກໍເຂົ້າໃຈວ່າຄົນເອເຊຍເຮົາໂຕນ້ອຍ ເຈົ້າ ແຮງໄປເຈີຢູໂຣບຕ່າງປະເທດສູງແມັດ 80 ແມ່ນ ເຮັດຈັ່ງໃດ ແບບກົດດັນໃນການລົດຄວາມອ້ວນ ລົດຄວາມອ້ວນ ລົດຫຸ່ນ ແຕ່ວ່າລົດຄວາມອ້ວນເຮົາບໍ່ໃສ່ຢາ ບໍ່ໃສ່ຫຍັງ ໃສ່ການອອກກຳລັງກາຍ ແລະ ກິນອາຫານຄລີນ ໂດຍເຮົາມີຟິດເນັດ Up to You ແລ້ວກະອາຫານຄລີນຂອງຟິດເນັດ Up to You ເພິ່ນຊ່ອຍເຮົາ ເທຣນເນີຕ່າງໆ ເພາະວ່າຖ້າເຮົາໄປກິນຢາລົດຄວາມອ້ວນນີ້ ແມ່ນເຮົາບໍ່ມີແຮງໃນການໄປເກັບໂຕແນ່ນອນ ເຈົ້າ ເສຍສຸຂະພາບແນ່ນອນ ແລ້ວກະຕ້ອງເຮັດວິດີໂອພຣີເຊັນ ຕ້ອງກຽມຊຸດ ບໍ່ວ່າຈະເປັນຊຸດປະຈຳຊາດ ເຈົ້າ ຊຸດປະຈຳຊາດທີ່ເຮົາເຫັນກັນທີ່ໄດ້ລາງວັນມາ ແລ້ວກະ ເຈົ້າ ຊຸດທຸກຢ່າງເລີຍ ຊຸດລາຕີຫຍັງທຸກຢ່າງ ຄືເຮົາໄດ້ສະປອນເຊີຊຸດລາຕີຈາກປະເທດຫວຽດນາມ ຫວຽດຕຽນ ເພິ່ນກໍໄດ້ລົມກັບດີໄຊເນີວ່າ ຢູ່ຕ້ອງການແບບນີ້ ແບບນີ້ ແບບນີ້ ເພິ່ນກໍຈັດມາໃຫ້ ດີທີ່ເຮົາສາມາດສື່ສານ ແລ້ວເພິ່ນກໍຍັງແບບສາມາດຊັບພອດ ເຈົ້າ ໃນ ແລະ ຕອບສະໜອງຄວາມຕ້ອງການຂອງເຮົາໄດ້ ເຈົ້າ ແລ້ວກໍເຊັ່ນກັບຊຸດປະຈຳຊາດ ກໍມີການລົມກັບຜູ້ອອກແບບດີໄຊເນີ ແລ້ວກໍລົມກັບທາງກອງປະກວດວ່າແບບນີ້ ແບບນີ້ ເຈົ້າ ປະມານນີ້ ແລ້ວທຸກຢ່າງຄືມັນໃຊ້ເວລາ ຄືໂຕທີ່ເຫັນຄລິບວິດີໂອຂອງໂຕປະກວດຮອບທາເລັນເນາະ ເຈົ້າ ການທຳອິດຫັ້ນຍຸ້ຍກໍຊິເອົາເປັນການຕໍ່ສູ້ໄປແບບເຕັມທີ່ ແຕ່ຄິດໃນໃຈ ຢາກເປັນປີທຳອິດ ເຮົາຕ້ອງເຮັດຈັ່ງໃດໃຫ້ເຂົາເຫັນກ່ຽວກັບວັດທະນະທຳ ຮີດຄອງປະເພນີເຮົາຫຼາຍທີ່ສຸດ ເຈົ້າ ເຈົ້າ ກໍເລີຍເອົາຟ້ອນລາວປະສົມການເຕັ້ນ ປະສົມກັບ martial art ຄືການສິລະປະປ້ອງກັນໂຕ ໃຫ້ແບບຫຼາຍໆຢ່າງໃຫ້ມັນອອກມາ ກໍຮູ້ສຶກວ່າປະສົບຜົນສຳເລັດໃນໄລຍະໜຶ່ງ ກໍຮູ້ສຶກພູມໃຈ. ແລະ ໃນຖານະທີ່ເອື້ອຍຍຸ້ຍກໍເປັນນາງງາມອີກຜູ້ໜຶ່ງເລີຍ ເອື້ອຍຍຸ້ຍ ແລ້ວກໍມີໂອກາດໄດ້ເປັນຕົວແທນປະເທດລາວໄປແຂ່ງຂັນໃນລະດັບສາກົນ ເອື້ອຍຍຸ້ຍມີຄວາມຄິດເຫັນແນວໃດໃນກັບວົງງາມນາງງາມຢູ່ທີ່ປະເທດລາວເຮົາ? ວົງການນາງງາມ ວົງການນາງງາມ ຢູ່ທີ່ປະເທດລາວເຮົາມັນເປັນແນວໃດ? ຮູ້ສຶກວ່າພິທີກອນສອງຄົນຄ່ອນຂ້າງລີ້ນພັນກັນ ເພາະວ່າ ໂດຍ ອອຣາຂອງເອື້ອຍຍຸ້ຍມັນທັບຖົມມາ ກ. ມື້ນີ້ແຮັບປີກໍມີມົງກຸດ. ມົງຫຍັງ? ອັນນີ້ ມົງທີ 18 ຄືກັນ ມົງທີ 18 ຫາກໍໄດ້ເມື່ອກີ້ນີ້. ໂດຍ ກະສຳລັບວົງການນາງງາມຢູ່ລາວເນາະ ກໍຖືວ່າໂດດເດັ່ນຫຼາຍ ເຈົ້າ ເຈົ້າ ເພາະວ່າວົງການນາງງາມຢູ່ລາວ ເວົ້າງ່າຍໆ ຄືແຄ່ພຽງ 2 ປີ 2017 2018 ທີ່ເປີດກວ້າງໄປສູ່ເວທີລະດັບໂລກ ລະດັບສາກົນແທ້ໆ ເຊັ່ນ Miss Universe Miss World ເຈົ້າ Miss International Miss ເຈົ້າ Supranational Miss Grand ຊີ້ເນາະ ເຮົາຫາກັນເລີ່ມ 2 ປີ ເພາະວ່າເຮົາຈະບໍ່ນັບເວທີອື່ນ ເພາະວ່າເຮົາຈະນັບແຄ່ພຽງຫ້າຫົກເວທີນີ້ທີ່ເປັນ ເຈົ້າ ເວທີແກຣນສະແລມອັນດັບໂລກ ເຈົ້າ ທັອບອັນດັບໂລກວ່າຊັ້ນຊະ ເຈົ້າ ຂະໜາດແຄ່ພຽງ 2 ປີນີ້ ນາງງາມຈາກປະເທດລາວກໍສາມາດສ້າງຊື່ສຽງໃຫ້ກັບປະເທດໄດ້ຂະໜາດນີ້ແລ້ວ ເຈົ້າ ເວົ້າງ່າຍໆເນາະ ແຕ່ວ່າຂະໜາດປະເທດເຮົາເປັນປະເທດທີ່ນ້ອຍ ເຈົ້າ ເປັນປະເທດທີ່ປະຊາກອນກໍນ້ອຍອີກ ກໍພຽງປະມານ 8 ລ້ານກວ່າຄົນ ເຈົ້າ ເປັນປະເທດທີ່ໃໝ່ສຳລັບເວທີນາງງາມສາກົນ ແຕ່ຄືທ່ານເຫັນ ແມ່ຍິງລາວ ຄົນລາວກໍມີສັກກະຍະພາບທີ່ໂດດເດັ່ນບໍ່ແພ້ຈາກແມ່ຍິງຂອງປະເທດອື່ນໆ ວ່າຊັ້ນຊະ ເຈົ້າ ຂະໜາດວ່າເຮົາບໍ່ມີ ເວົ້າງ່າຍໆ ຄືເຮົາຍັງຂາດຫຼັກຂອງສະປອນເຊີ ງົບປະມານ ຂາດບົດຮຽນ ເຈົ້າ ບໍ່ຄ່ອຍມີຄົນມາຖອດຖອນບົດຮຽນຄວາມຮູ້ໃຫ້ເຮົາ ແຕ່ເຮົາຍັງສາມາດເຮັດໄດ້ຂະໜາດນີ້ ກໍຖືວ່າເກັ່ງ ເຈົ້າ ແລ້ວກະຢາກໃຫ້ພັດທະນາຂຶ້ນໄປອີກເລື້ອຍໆ ເຈົ້າ ພັດທະນາຂຶ້ນໄປເລື້ອຍໆ ບໍ່ວ່າພັດທະນານີ້ບໍ່ແມ່ນໝາຍເຖິງວ່າແຄ່ພຽງສົ່ງອອກຢ່າງດຽວ ການພັດທະນານີ້ກໍຄືຢາກໃຫ້ມີການຝຶກຝົນ ການ ເຈົ້າ ຮຽນ ໃຫ້ເປີດໃຈວ່າ ເຈົ້າ ກ່ອນຈະເປັນນາງງາມໄດ້ຈະຕ້ອງມີການຝຶກຫຍັງແດ່ ກຽມພ້ອມຫຍັງແດ່ ແລ້ວກໍຢາກເຊີນຊວນໃຫ້ ບໍ່ວ່າຈະເປັນທາງພາກລັດເອງ ເຈົ້າ ເອກະຊົນ ຫ້າງຮ້ານຕ່າງໆ ຄືໃຫ້ກຳລັງໃຈເພິ່ນແດ່ ໂດຍການສະໜັບສະໜູນ ໂດຍການເປັນສະປອນເຊີ ເຈົ້າ ບໍ່ວ່າຈະເປັນງົບປະມານ ອຸປະກອນ ເຄື່ອງຂອງຕ່າງໆ ເພາະວ່າ ເຈົ້າ ເວົ້າງ່າຍໆ ຄື ເອົາ ເປັນຕົວແທນຂອງນາງງາມທີ່ໄປປະກວດຕ່າງປະເທດຊາດ ທຸກຄົນແນ່ນອນ ທຸກຄົນຈະມີບັນຫາດຽວກັນ ຄືຫຼາຍໆຢ່າງ ບໍ່ວ່າຈະເປັນງົບປະມານ ຕ້ອງຊ່ວຍເຫຼືອຕົນເອງ ຕ້ອງຝຶກຫຍັງຕົນເອງ ຄືຢາກໃຫ້ ນີ້ແຫຼະ ຢາກໃຫ້ຫຼາຍໆພາກສ່ວນມາເຂົ້າຮ່ວມເປັນຜູ້ຊ່ອຍຜັກດັນ ເຈົ້າ ໂດຍ ເພາະວ່າກ່ອນຈະໄດ້ເບື້ອງໜ້າທີ່ ສ ສວຍງາມ ສວຍງາມ ຈະໄດ້ເບື້ອງໜ້າທີ່ມີກຽດສະຫງ່າ ເຈົ້າ ເປັນຊື່ສຽງໃຫ້ແກ່ປະເທດຊາດ. ເຈົ້າ. ກໍມີເບື້ອງຫຼັງທີ່ບຸກບືນກັນມາຫຼາຍ. ເຈົ້າ. ສະນັ້ນຢາກໃຫ້ເບື້ອງຫຼັງນີ້ຄ່ອຍໆສະບາຍຂຶ້ນ ສະບາຍຂຶ້ນ ສະນັ້ນ ເຈົ້າ ເບື້ອງໜ້າມັນຈະຄ່ອຍເປັ່ງປະກາຍແບບເຕັມທີ່ເລີຍ. ເຈົ້າ ນີ້ຖືວ່າ ຊ່ວຍກັນສະໜັບສະໜູນ ເປັນພື້ນຖານທີ່ດີ ເນາະ. ໂດຍ ແລ້ວໃນອະນາຄົດນີ້ ແມ່ນແລ້ວ ມີການວາງແຜນແນວໃດ? ອະນາຄົດວ່າ ເອື້ອຍກໍມີການວາງແຜນໃນຊີວິດ ຄືຍຸ້ຍກໍມີການວາງແຜນ ຄືໜຶ່ງເລີຍຄືຢາກພັດທະນາວົງການປະກວດນາງງາມ. ເຈົ້າ. ເຈົ້າ. ຕໍ່ອີກ ບໍ່ວ່າຈະເປັນດ້ານໃດກໍຕາມແຕ່ ອາດຈະເປັນກູຣູ ຜູ້ທີ່ມີປະສົບການມາສານຕໍ່ຝຶກໃຫ້ນ້ອງໆ ນ້ອງໆໃດທີ່ຢາກປະກວດ ບໍ່ວ່າຈະເປັນເວທີລະດັບປະເທດເຮົາເນາະ ເວທີລະດັບພາກພື້ນ ເວທີນ້ອຍ ເວທີໃຫຍ່ ເວທີກາງ ເວທີອິນເຕີ ກະຢາກມີສ່ວນຮ່ວມ ບໍ່ວ່າຈະເປັນການສອນ ການບອກປະສົບການ ແນະນຳ ແລ້ວກະຢາກ ບໍ່ແມ່ນແຕ່ວົງການບັນເທີງ ວົງການນາງງາມ ລວມໆຄືວົງການບັນເທີງບ້ານເຮົານຳ ເພາະທຸກມື້ນີ້ມັນທັງໂອເພັນ ເປັນ AEC ເນາະ ເຈົ້າ ອິນເຕີເນຊັນແນລ ເວີລວາຍ ກະຢາກໃຫ້ຄົນລາວເຮົາມັນເກັ່ງນະ. ເຈົ້າ. ມີສັກກະຍະພາບດີ ແຕ່ວ່າຕ່າງແຕ່ເຮົາຍັງບໍ່ມີໂອກາດຊື່ໆ. ເຈົ້າ. ຖ້າເຮົາມີໂອກາດເຫັນໄດ້ ປັດຈຸບັນນີ້ບໍ່ແມ່ນວົງການນາງງາມ ບັນເທີງ ວົງການກິລາ ການຮຽນຕ່າງໆ ການສຶກສາຕ່າງໆ ເຈົ້າ ວ່າແຕ່ມີຊື່ປະເທດລາວໄປແຂ່ງຂັນທີ່ປະເທດໃດ ບໍ່ນ້ອຍໜ້າ. ແມ່ນ. ຜ່ານມາໄດ້ເກືອບທຸກເວທີເລີຍ. ເຈົ້າ. ແມ່ນເນາະ ແລະຕອນນີ້ເຮົາກໍໄດ້ຮູ້ກັນໄປແລ້ວເຖິງກ່ຽວກັບເລື່ອງລາວຕ່າງໆຂອງເອື້ອຍຍຸ້ຍເນາະ ຕັ້ງແຕ່ກ່ອນທີ່ຈະມາປະກວດຢູ່ທີ່ປະເທດລາວ ແລະໃນການເປັນຕົວແທນຂອງປະເທດລາວໄປປະກວດຢູ່ທີ່ປະເທດໂປແລນນັ້ນເອງ. ແຕ່ວ່າຍັງບໍ່ໝົດພຽງເທົ່ານີ້ເນາະ ສຳລັບຕອນນີ້ເອົາເປັນວ່າເຮົາໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ ແລ້ວຈຶ່ງຄ່ອຍກັບມາພົບກັບການສຳພາດຂອງເອື້ອຍຍຸ້ຍໃນໄລຍະຕໍ່ໄປ ກັບໄລຍະແມ່ນແທ້ຫຼືບໍ່?